FC ທີ່ເບິ່ງຢູ່ເນາະ ມີໃຜຄິດຮອດສາວຕີນຳບໍ່ພີ່ນ້ອງ? ນີ້ເນາະ ສາວຕີ ທັກທາຍ FC ແດ່ ຖາມເພິ່ນດູວ່າມີໃຜຄິດຮອດບໍ່? ມີໃຜຄິດຮອດສາວຕີຢູ່ບໍ່ເນາະ? ເພາະວ່າສາວຕີດຽວນີ້ເນາະ ກຳລັງເຮັດທຸລະກິດເນາະທຸກຄົນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີທຸກໆຄົນເນາະ. ຕອນນີ້ບ່າວໄທບ້ານນອກກະອອກສວນເນາະທຸກຄົນເນາະ ອອກໄປຕັດລຳມັນຕົ້ນເນາະ ຊິຂຸດມັນອີກແລ້ວພີ່ນ້ອງ. ອັນນີ້ຄືສວນຂອງບ່າວໄທບ້ານນອກເນາະ ຍັງອີກສ່ວນນ້ອຍໆເນາະ ສ່ວນໃຫຍ່ແມ່ນຂາຍໄປແລ້ວ ຂາຍໄດ້ອັນ 7-8 ລ້ານແຫຼະເນາະ ສ່ວນໃຫຍ່ ແຕ່ວ່າສ່ວນນີ້ບໍ່ຮູ້ວ່າຊິໄດ້ເທົ່າໃດເນາະທຸກຄົນ. ອັນນີ້ບໍ່ຮອດເຮັກຕາເນາະ ສ່ວນນີ້ນ້ອຍດຽວອີ່ຫຼີທຸກຄົນເນາະ. ແລະມື້ນີ້ບ່າວໄທບ້ານນອກກະອອກສວນແຕ່ເຊົ້າເລີຍພີ່ນ້ອງເນາະ. ເບິ່ງເນາະ ໝອກກຳລັງຕົກພີ່ນ້ອງ. ປາດ ເບິ່ງຊົງແລ້ວມື້ນີ້ຄືຊິຮ້ອນຄັກເນາະທຸກຄົນເນາະ. ສະບາຍດີເນາະ ສາວຕີເນາະ. ສະບາຍດີ. ນີ້ສາວຕີກໍອອກແຕ່ເຊົ້າທຸກຄົນ. ແຂ້ວກໍບໍ່ທັນຖູເນາະ. ໂອ້ຍ ບໍ່ຕ້ອງຖູກໍໄດ້. ນີ້ເອົາລຳມັນຕົ້ນຖູຈັກໜ້ອຍກໍຂາວແລ້ວ. ບໍ່ຕ້ອງຖູກໍໄດ້ແຂ້ວນະ. ຖ້າເກີດວ່າຂາຍມັນນີ້ໄດ້ 10 ໂຕນ 20 ໂຕນນີ້ ແຂ້ວຂາວເລີຍແຫຼະ. ໄປຟອກເອົາ. ນີ້ທຸກຄົນອອກມາແຕ່ເຊົ້າເນາະ. ນັ້ນຄືຫົວໜ້າໃຫຍ່ຂອງບ່າວໄທບ້ານນອກເນາະ. ພຸ້ນ ເຮັດຫຍັງຕ້ອງຜ່ານຜູ້ນັ້ນກ່ອນເນາະ. ອັນນັ້ນແມ່ນບອດເນາະ. ແມ່ນ. ທຸກຄົນ ມື້ນີ້ເຮົາຊິມາຕັດລຳນຳກັນເນາະທຸກຄົນເນາະ. ສວນກໍຮົກໆ ພີ່ນ້ອງເອີຍ. ປາດ ບໍ່ຄ່ອຍໄດ້ອັດຄລິບໃຫ້ພີ່ນ້ອງເບິ່ງເນາະ. ນີ້ແຫຼະພີ່ນ້ອງ ຄາວຽກຄາງານຫຼາຍຊ່ວງນີ້ພີ່ນ້ອງເອີຍ ຈົນບໍ່ໄດ້ອັດຄລິບຊ່ອງຢູທູບໃຫ້ທຸກຄົນເບິ່ງເນາະ. ມັນຕົ້ນກະຫົວບໍ່ໃຫຍ່ສ່ຳເນາະພີ່ນ້ອງ. ບ່າວໄທບ້ານນອກຂຸດມາເບິ່ງແລ້ວເນາະ ປະມານສອງສາມຕົ້ນນີ້ແຫຼະເນາະ. ຫົວບໍ່ໃຫຍ່ ມີແຕ່ຫົວນ້ອຍໆ. ສາວຕີຊິແບກລຳມັນເນາະ ເອົາໄປໄວ້ຢູ່ແຄມພຸ້ນເນາະທຸກຄົນເນາະ. ໂອ້ ນັ້ນແມ່ນລົດໄຖເຂົາເຈົ້າມາແກ່ມັນເນາະ ແຕ່ເຊົ້າຄືກັນເດ້ທຸກຄົນ. ມາແລ້ວ. ເຂົາເລີ່ມຂຸດມັນກັນແລ້ວເນາະ. ລ້ານເຈົ້າ ໄປເອົາ 2 ລ້ານ ໄປເອົາ. ສູດງ່າຍໆ ແຕ່ກິນແຊບເນາະ. ນີ້ເລີຍ ເຜັດ ເທລົງໄປ ຜັກໃສ່ຈັກໜ້ອຍເນາະ. ນີ້ ໂອເຄ ໃສ່ນ້ຳ ນີ້ ປາແດກໜ້ອຍໜຶ່ງ. ໂອເຄ ສູດງ່າຍໆເລີຍທຸກຄົນເອີຍເນາະ. ເກືອ ລາບໜູ ລາບໜູ ມາເດີ ມາເດີ. ຄົວພີ່ນ້ອງ. ເອົາຂົ້ວລົງໄປນະຄັບ. ອຸ້ຍ ຫຼົ່ນ. ຫຼາຍຄັກ. ຫອມເລີຍເນາະ ຍັງບໍ່ທັນໄດ້ກິນເຂົ້າເຊົ້າເນາະ. ຕອນນີ້ກໍປະມານ 11 ໂມງແລ້ວພີ່ນ້ອງ. ເອົາ ເພີ່ມມະເຂືອລົງໄປພີ່ນ້ອງ. ເອົາເບິ່ງໃກ້ໆພີ່ນ້ອງ. ຫາເຕະມາຍ້ອນເພີ່ມ. ໜ້າກິນບໍ່ຄັບ? ນີ້ ໄປ ເຮົາໄປແຕ່ງພາເຂົ້າກິນເຂົ້ານຳກັນເດີພີ່ນ້ອງເດີ. ມາ ມາ ມາພີ່ນ້ອງ. ກິນເຂົ້ານຳກັນເນາະ. ມາເດີ ກິນເຂົ້າເດີ. ມາເດີ ມາເດີ ກິນເຂົ້າເດີ. ຢອນຈະແຕກ ກິນໜູ. ມາ ມາພີ່ນ້ອງ ກິນເຂົ້ານຳກັນເນາະ. ລາບໜູເນາະ. ລາບໜູເຈ້ບອຍ. ເຮັດເລີຍ. ຕາກ້ອງຄືນ້ຳລາຍອອກ ຕາກ້ອງຄືນ້ຳລາຍອອກ. ຂອງກິນມື້ນີ້ເນາະ. ມານາ. ກິນເຂົ້າ ສັນຍາ ສະບາຍດີ. ກິນແກ້ວ ກິນເຂົ້າກັບແກ້ວ ກິນເລີຍ. ບໍ່ຢາກກິນເນາະ ລາວບໍ່ຢາກກິນໜູ ກິນເຂົ້າກັບຂະໜົມເນາະ. ສະບາຍດີກ່ອນ. ເອົາເອົາກ່ອນນະ. ທຸກຄົນ ຕອນນີ້ສາວຕີ ບ່າວໄທບ້ານນອກກະກິນເຂົ້າເປັນທີ່ຮຽບຮ້ອຍເນາະ ແລ້ວກະພາກັນພັກຜ່ອນພີ່ນ້ອງເນາະ. ດຽວປະມານຕອນແລງໆ ເຮົາກະຊິອອກໄປຂຸດ ເອີຍ ຊິອອກໄປຕັດລຳຄືເກົ່າເນາະທຸກຄົນ. FC ທີ່ເບິ່ງຢູ່ເນາະ ມີໃຜຄິດຮອດສາວຕີແດ່ບໍ່ພີ່ນ້ອງ? ນີ້ເນາະ ສາວຕີ ທັກທາຍ FC ແດ່ ຖາມເພິ່ນດູວ່າມີໃຜຄິດຮອດບໍ່? ມີໃຜຄິດຮອດສາວຕີຢູ່ບໍ່ເນາະ? ເພາະວ່າສາວຕີດຽວນີ້ເນາະ ກຳລັງເຮັດທຸລະກິດເນາະທຸກຄົນ. ທຸລະກິດສູ້ກັບແດດເນາະ. ແມ່ນ ຕໍ່ສູ້ກັບແດດເນາະ ໜ້າອາດຊິໄໝ້ໜ້ອຍໜຶ່ງຊ່ວງນີ້ເນາະ. ລາວເຮັດງານ ສາວຕີເຮັດງານກ່ຽວກັບແສງອາທິດເນາະ. ແສງອາທິດ ກັບໄຟຟ້າ. ອໍ ໜ້ານີ້ຕ້ອງສູ້ກັບແສງອາທິດເນາະ. ຕ້ອງສູ້ເນາະທຸກຄົນ. ອໍ ຄາວໄວ້ກ່ອນ ຈັ່ງໃດມັນອ່ອນເອງເນາະ. ເພິ່ນໄດ້ກິນລາບໜູເນາະມື້ນີ້. ແຊບບໍ່ລາບໜູ? ແຊບ. ປະມານຈັກໂມງຈັ່ງຊິອອກໄປຕັດລຳນີ້? ປະມານ 6 ໂມງ ຕັດສອງລຳແລ້ວກໍເມືອ ເພາະມັນຮ້ອນເດ້. ປາດ ເຈົ້າເຮັດທຸລະກິດຫຍັງ? ເຮືອນເຈົ້າຄືຫຼັງໃຫຍ່ແທ້? ສາມຫຼັງພຸ້ນເດ້. ສາມຫຼັງພຸ້ນ? ແມ່ນ ຫຼັງທີໜຶ່ງ ຫຼັງທີສອງ. ເຮັດທຸລະກິດຫຍັງຄືຫຼັງໃຫຍ່ແທ້? ເຮັດທຸລະກິດບໍ່ເວົ້າຈານຳກັນເນາະ. ເຮັດຫຍັງທຸລະກິດບໍ່ເວົ້າຈານຳກັນ? ຕ່າງຄົນຕ່າງໄປເນາະ. ນີ້ ອາກາດຮ້ອນຈັ່ງຊີ້ເຢັນໃນເຮືອນເຈົ້າເນາະ ມີແອທຳມະຊາດເນາະ. ແອທຳມະຊາດເດ້ນີ້ ທາງລຸ່ມກໍມີ. ມີຈັກປະຕູທັງໝົດເຮືອນນີ້? 100 ປະຕູ ລວມສາມຫຼັງ. ວ້າ ຍາມຮ້ອນນີ້ບໍ່ຕ້ອງໃສ່ແອກໍເຢັນເນາະ. ໃສ່ແອເຢັນ ຍາມໜາວຊິຕາຍ. ອໍ ແຕ່ວ່າຍາມຮ້ອນນີ້ມີແອເນາະ. ມີແອ. ມັນຍາມໜາວນີ້ ໂອ້ຍ ພີ່ນ້ອງ. ກິນຜູ້ດຽວເນາະ ກະເລີ່ມຫວຽດເດີ. ເອົາ ທຸກຄົນ ທຸກຄົນຄອມເມັນແດ່ເດີ ສາວຕີຈ່ອຍລົງ ຫຼື ອ້ວນຂຶ້ນ ຄອມເມັນມາເບິ່ງແດ່ເດີພີ່ນ້ອງ. ເປັນນຳເສື້ອນະ. ເປັນນຳເສື້ອບໍ່? ແມ່ນ ຕົວຈິງຫຸ່ນດີ. ເຈົ້າບໍ່ຮ້ອນບໍ່ ໃສ່ເສື້ອແບບນີ້? ໜາວ ຮູ້ສຶກໜາວ. ຈັກຊັ້ນເສື້ອເຈົ້າ ຮູດເບິ່ງດູ. ສອງຊັ້ນ. ຮູດເບິ່ງ. ສອງຊັ້ນ ນີ້ ນີ້ສອງຊັ້ນ ໃສ່ຫຍັງຫຼາຍ. ທຸກຄົນ ເວົ້າຫຍອກເວົ້າຫົວກັນເດີພີ່ນ້ອງ. ເຮົາກະມາແຕ່ສວນມັນເນາະ ແລ້ວກະໄດ້ກິນເຂົ້າເປັນທີ່ຮຽບຮ້ອຍແລ້ວ. ດຽວປະມານຕອນ 4 ໂມງແລງເນາະ ຕອນເຢັນໆ ເຮົາກະຊິອອກໄປຂົນລຳ ແລ້ວກະຕັດລຳ ແລ້ວກະເຮົາກະກຽມຊິຂຸດຂາຍອີກແລ້ວພີ່ນ້ອງ. ນີ້ແຫຼະວິຖີຊີວິດຂອງບ້ານນອກບ້ານນາ ແລ້ວກະ ສາວຕີໄທບ້ານນອກ. ແລ້ວກະຢ່າລືມຕິດຕາມຕອນຕໍ່ໄປ ເພາະວ່າສາວຕີຊິຖາງໄຮ່ ແລ້ວກະເຮັດຕູບງາມໆ. ຕໍ່ໄປເຮົາກະຊິຖາງໄຮ່ເຮັດໄຮ່ເນາະ ມື້ນີ້ເນາະ. ຖ້າຂຸດມັນແລ້ວເຮົາກະຊິເຮັດໄຮ່ອີກພີ່ນ້ອງເນາະ. ເຮົາກະຊິເຮັດໄຮ່ ແລ້ວກະເຮັດໄຮ່ກຽມຖາງປ່າ ຈູດ ແລ້ວກະປູກເຂົ້າເນາະ. ນີ້ແຫຼະ ຊິເຮັດບ່ອນເກົ່າ. ຖ້າທຸກຄົນເຄີຍເບິ່ງຄລິບກ່ອນໆເນາະ ຊິເຫັນວ່າແຕ່ກີ້ສາວຕີເຄີຍເຮັດໄຮ່ບ່ອນໃດເນາະ. ແຕ່ມາປີນີ້ສາວຕີຊິມາເຮັດຖຽງໄຮ່ງາມໆ ຕິດກັບແຄມນ້ຳ ເພື່ອໃຫ້ FC ໄດ້ເບິ່ງເນາະ ທຸກຄົນໄດ້ເບິ່ງເນາະ. ແລ້ວກະເປັນໝ່ອງພັກຜ່ອນນຳ. ໝ່ອງພັກຜ່ອນ ມັນຈຶ່ງໄດ້ບໍ່ທ່ຽວໄປທ່ຽວມາກັບ. ບາງທີກໍນອນໃນໄຮ່ເລີຍ. ແມ່ນ. ອໍ ນີ້ພີ່ນ້ອງ ໄທບ້ານນອກສາວຕີນີ້ເນາະ ບໍ່ທຳມະດາອີ່ຫຼີພີ່ນ້ອງ. ເຮັດທຸກຢ່າງແຕ່ກໍບໍ່ລວຍເນາະ. ເອົາ ຂໍລາທ່ານຜູ້ຊົມແດ່ບັດນີ້ ຊິໄດ້ພັກຜ່ອນພີ່ນ້ອງ. ດຽວເຈີກັນໃໝ່ເດີ ເຈີກັນໃໝ່ຄລິບຕໍ່ໄປເດີທຸກຄົນ. ໂອເຄ ບາຍບາຍ.